ຫັນບໍ່ລະ? ມຶງນັກຫອຍມຶງບໍ? ດຽວນີ້ມຶງຮ້ອງຕາຍຢູ່ເມືອງລາວພຸ້ນ ເຂົາສົ່ງເມືອນະ. ກໍບໍ່ໄດ້ສົນໃຈ ແລະ ເຂົາບໍ່ໄດ້ກໍເປັນຫ່ວງນຳດອກ. ສັນຊາດເຈົ້າບໍ່ ຍັງບໍ່ໄປເອົາ, ເຈົ້າຊິຖືບັດຂຽວໄປ, ຖືບັດຂຽວບໍ່ແມ່ນ, ມັນບໍ່ແມ່ນອາເມລິກາເດ້ ບັດຂຽວເດ້. ໝາຍຄວາມໃຫ້ເຈົ້າຢູ່ຊົ່ວຄາວເດ້, ໃຫ້ເຈົ້າຢູ່ຖາວອນຢູ່. ຖ້າເຈົ້າມີຄະດີ, ຄວາມວ່າຢູ່ຊົ່ວຄາວນັ້ນກໍຖອນໄດ້, revoke ໄດ້ພີ່ນ້ອງ. ແຕ່ສັນຊາດກໍຍັງຖອນໄດ້, ແຕ່ຕ້ອງເອົາປ້ອງກັນໄວ້, ສັນຊາດມັນຍັງປ້ອງກັນກວ່ານັ້ນ. ດັ່ງນັ້ນ ຄົນລາວອາເມລິກາຜູ້ໃດບໍ່ທັນໄດ້ສັນຊາດ ໃຫ້ໄປເອົາ, ໃຫ້ໄປເສັງເອົາສັນຊາດນະ. ຂ້າພະເຈົ້ານີ້ມາການາດາ ນ້ອງນຸ່ງຜູ້ໃດກໍຕາມ ເອົາສັນຊາດເບິດ. ເດັກນ້ອຍຫົວໂຕໂປມືນີ້ເກີດຂຶ້ນມາໄດ້ສັນຊາດໂລດ, ເປັນສັນຊາດແຄນາດຽນໂລດ, ມີສິດເຕັມໂລດ. ຍ້ອນຄວາມຜິດຂອງກະໂຕເອງນັ້ນແຫຼະ, ໄປປູກຊາ ຄ້າຊາ ຂາຍຊາ, ເຫັນບໍ່ລະ? ເປັນຄຣິມິແນນ. ເຂົາໄປຂັງໄວ້, ບາດເວລາເຂົາສົ່ງກັບຄືນ ເຂົາບໍ່ສົນ, ຈະເປັນໃຜມາແຕ່ໃສບໍ່ກ່ຽວ. ຮ້ອງໄຫ້ວ່າດຽວນີ້, ໂອ້ຍ ຂ້ອຍນີ້ລະເປັນອົບພະຍົບຕັ້ງແຕ່ອາຍຸ 8 ປີ, 8 ປີຂ້ອຍມານຳພໍ່ນຳແມ່, ຂ້ອຍບໍ່ຈັກຫຍັງ, ຂ້ອຍມາຢູ່ເມືອງອາເມລິກາ, ຊິສົ່ງຂ້ອຍເມືອຢູ່ເມືອງລາວ, ຂ້ອຍຊິໄປຢູ່ຈັ່ງໃດ? ສົ່ງຂ້ອຍເມືອຢູ່ເມືອງໄທ, ຂ້ອຍຊິຢູ່ຈັ່ງໃດ? ຂ້ອຍຊິກິນຈັ່ງໃດ? ລູກຂ້ອຍກໍຢູ່ພຸ້ນ, ຜົວຂ້ອຍກໍຢູ່ພຸ້ນ. ເອົາ ຖາມຄືນແດ່ວ່າ ຕອນມຶງຢູ່ອາເມລິກາ ມຶງຄຶດຫຍັງດຽວນີ້ນະ? ມຶງຄືບໍ່ໄປເອົາສັນຊາດ? ມຶງນັກຫອຍມຶງຫວາ? ນີ້ ຂໍໂທດເດີ ເວົ້າຄຳນີ້ນະ. ມັນຕ້ອງຄິດແມ່ຄົນເຮົານະ. ຢູ່ເມືອງຝຣັ່ງກໍຕ້ອງເອົາສັນຊາດຝຣັ່ງ ເພື່ອຄວາມຖືກຕ້ອງໄປຢູ່ບ້ານເຂົາ. ເຂົາໃຫ້ໂອກາດເຈົ້າແລ້ວ, ເຂົາເຊີນເຈົ້າເອົາແລ້ວ, ເຈົ້າບໍ່ໄປເອົາ, ເຈົ້າບໍ່ສົນໃຈ. ນີ້ ພວກເຈົ້າຄິດວ່າຈັ່ງໃດຊັ້ນ? ຕອບເບິ່ງດູ. ບໍ່ຕ້ອງເອົາສັນຊາດນະ ວ່າຈັ່ງໃດ? ບໍ່ຕັດສັນຊາດ. ມີບັນຫາເຂົາກໍສົ່ງກັບ. ນີ້ ບໍ່ໄດ້ແມ່ນຄວາມຜິດລັດຖະບານອາເມລິກາເດ້. ເຈົ້າບໍ່ແມ່ນສັນຊາດເຂົາ, ເຈົ້າບໍ່ແມ່ນອາເມລິກັນ, ເຈົ້າເປັນຄົນມາຢູ່ອາໄສຊື່ໆ. ນ້ອງມາຢູ່ເມກາປີ 80 ປີ 90 ໄດ້ສັນຊາດເມກາ. ນັ້ນ good job. ຄິດໄດ້ ຄັນເຮົາເອົາສັນຊາດເມການະ, ລູກເມຍໃຫ້ໄດ້ສັນຊາດເມກາເບິດ. ຄົນບໍ່ສົນໃຈກັບຊີວິດຕົນເອງ ແລ້ວໄປໂທດຄົນອື່ນ ແມ່ນໜ້າທີ່ຂອງຕົວເອງນະ. ຂ້າພະເຈົ້ານີ້ບອກເບິດ, ພວກບໍ່ໄດ້ພາສານີ້ ຂ້າພະເຈົ້າໄປແປໃຫ້ມານີ້ນະ. ນັບຕັ້ງແຕ່ປະກັນມາ ຫ້າຄອບຄົວຂ້າພະເຈົ້າປະກັນມານີ້ ຂ້າພະເຈົ້າບອກເບິດເດ້, ເຂົາບໍ່ໄດ້ພາສາພວກນີ້ນະ. ຮຽນທະລຸທະໄລເອົາ, ແນວໃດໄດ້ກໍຮຽນເອົາ, ຈົດເອົາ, ວ່າເອົາ, ໄປເສັງໄດ້. ໄດ້ເບິດທຸກຄົນ, ຂ້າພະເຈົ້າປະກັນມາໄດ້ສັນຊາດເບິດທຸກຄົນ. ຫ້າຄອບຄົວ. ຕອນມັນເຮັດໄດ້ກໍເຮັດເດ້ເນາະ. ແບັກມີບໍ່ໄດ້ກໍໄປສອນໃຫ້, ພາໄປຮຽນໄດ້, ເຫັນບໍ່ລະ? ແບັກມີຂັບລົດກໍໄດ້. ສັນຊາດບໍ່ໄດ້ກໍຕ້ອງຮຽນ, ໄປເສັງເອົາໄດ້. ນີ້ໄດ້ສັນຊາດກັນໝົດ. ນີ້ ບາດມາເອົານຳຫຼັງນີ້ຍາກໄດ໋ບາດນີ້. ຍາກໄດ໋. ຕອນເຂົາບໍ່ຢາກໃຫ້ແລ້ວມັນຍາກໄດ໋ບາດນີ້. ອາເມລິກາ ສັນຊາດຕອນນີ້ຢາກຍາກແລ້ວ. ອາເມລິກາ ຕາທຳລາວບໍ່ຢາກເອົາເດ້. ຄົນສອງຫົວສາມຫົວລາວແຮ່ງບໍ່ຢາກໄດ້. ຕາທຳລາວເຕະກັບຄືນປະເທດໂລດ. ເຮັດຈັ່ງໜຶ່ງກໍຄືຖືກເດ້. ຊິໄປໂທດເຂົາບໍ່ໄດ້, ເຈົ້າບໍ່ແມ່ນສັນຊາດເຂົາ. ຊ້ຳບໍ່ໜຳສ້າງເລື່ອງໃນບ້ານເຂົາອີກ. ເຈົ້າເປັນໃຜ? ເຂົາເຕະຄືນກໍແມ່ນຄວາມເຂົາແຫຼະ. ເຂົາໃຫ້ມາໃຫ້ເຈົ້າຫາກິນ, ໃຫ້ເຈົ້າທຳງານກິນ, ເຈົ້າພັດໄປຄ້າຊາ ຄ້າເຮໂຣອິນ, ເຮັດແນວບໍ່ດີ, ໜີພາສີ. ເຂົາຈັດການ, ເຈົ້າຊິວ່າຈັ່ງໃດເນາະ? ອັນນີ້ຄິດເບິ່ງເດີພີ່ນ້ອງ, ຄິດເບິ່ງ. ເວົ້າມື້ນີ້ນະ ກໍເວົ້າເລື່ອງລາຊະວົງມື້ນີ້ນະ. ຖືກໃຈບໍ່ຖືກໃຈກໍຂໍໂທດຂໍອະໄພເດີຂ້ານ້ອຍເດີ. ໃຫ້ຄິດເອົາ, ໃຫ້ໄປຄິດສຶກສາເບິ່ງວ່າມັນແມ່ນບໍ່. ທີ່ເຂົາເວົ້າມານີ້ ເຂົາເວົ້າແປນປານນີ້ນະ. ຝາກຄວາມເຖິງພະອົງແດ່ເດີວ່າຊັ້ນ. ລັດຖະບານລາວວາງແຜນແລ້ວຕອນນີ້ນະ. ວາງແຜນຊິອັນເຊີນລາຊະວົງນີ້ກັບຄືນໄປເປັນເຫຍື່ອ. ສະບາຍດີເຍີ້ຍ. ວາງແຜນຊິເອົາເປັນເຫຍື່ອ. ແລະເຮົາເປັນປະຊາຊົນໄພ່ຟ້າປະຊາກອນ ຢາກໃຫ້ພະອົງເປັນເຫຍື່ອບໍ່? ບໍ່. ຄັນບໍ່ກໍມີແຕ່ບອກຄວາມດັງໆອອກໄປ, ເວົ້າດັງໆອອກໄປ, ໄດ້ຍິນກໍໄດ້ຍິນ, ບໍ່ໄດ້ຍິນກໍແລ້ວແຕ່. ເຮົາໄລ່ແຮງບາງເທື່ອໄດ້ຍິນເດ້, ສະເທືອນເດ້, ລາງເທື່ອກໍໄດ້ຍິນ, ສະທົກໄວ້. ເປັນຍຸດທະວິທີຂອງເຮົາອັນນີ້ນະ. ແຕ່ມັນເປັນທາງລອດຂອງລາຊະວົງ. ບໍ່ລອດດອກ. ຄັນເມືອແບບນັ້ນບໍ່ລອດ. ບໍ່ລອດເດັດຂາດ. ບໍ່ແມ່ນເປັນທາງລອດເດ້, ເປັນທາງບໍ່ລອດຫຼາຍກວ່າ ທ່ານພູເງິນ. ເຂົາກໍຮູ້ແລ້ວເດ້ວ່າເຈົ້າເປັນອຸປະສັກເຂົາ. ເຂົາຈັບໂຕປະກັນໄວ້ເປັນລໍ້ເຫຍື່ອ. ຟັງເຂົາເວົ້ານີ້ດີ. ຂ້າພະເຈົ້າຖືກເຂົາເອົາໄປອົບຮົມນີ້ນະ. ຂ້າພະເຈົ້າຖືກເຂົາໄປອົບຮົມນະ, ເຂົາບອກ ເຂົາຊິຕັດຮາກຖອນໂຄນນະ. ເຂົາຊິຕັດຮາກຖອນໂຄນນະ. ເຂົ້າໃຈບໍ່? ເດຣາຊິເນ. ມັນບໍ່ແມ່ນອັງຣາຊິເນເດ້, ເດຣາຊິເນ. ຕັດຮາກຖອນໂຄນ ພາສາລາວໄດ້ຍິນບໍ່? ຂ້າລ້າງໂຄດ ຄວາມໝາຍນະ. ຄຳວ່າຕັດຮາກຖອນໂຄນຄືອະໄລ? ໝາຍວ່າຂ້າລ້າງໂຄດ. ມັນປະກາດໂຕວ່າຂ້າລ້າງໂຄດ. ທ່ານຄິດວ່າໃຜຄວນຮັບຜິດຊອບຕໍ່ການເຂັ່ນຂ້າປະຊາຊົນລາວທີ່ຄິດຕ່າງທາງດ້ານການເມືອງ ແລະ ຄວາມຜິດຊອບໃດຈຶ່ງເໝາະສົມ? ລັດຖະບານປັດຈຸບັນນີ້ຮັບຜິດຊອບ. ນັບແຕ່ບັກທອງລຸນລົງມາຮອດບັກສອນໄຊ, ບັກນີ້ແຫຼະຮັບຜິດຊອບນັ້ນນະ. ນາຍົກ, ປະທານປະເທດກໍນາຍົກ, ຫົວໜ້າມັນນັ້ນ, ອັນນັ້ນແຫຼະຮັບຜິດຊອບ. ບໍ່ຕ້ອງຖາມຫາຜູ້ອື່ນໃຜຮັບຜິດຊອບ, ພວກນີ້ແຫຼະ. ມັນໄປຮັບໃຊ້ແກວ ຮັບໃຊ້ເຈັກກັບພວກນີ້ແຫຼະເດີ. ນີ້ ໃນເມື່ອວ່າເຈົ້າໄປເຊື່ອເຂົາຈົນຕາຍ, ເຈົ້າຍັງບໍ່ມີບົດຮຽນຢູ່. ທີ່ເວົ້າອອກມານີ້ ກໍບໍ່ມີອັນອື່ນແລ້ວ, ບໍ່ມີທາງອື່ນທີ່ຈະສົ່ງສານເຖິງ. ເວົ້າໄປເພິ່ນກໍບໍ່ເຊື່ອ. ໝາຍຄວາມວ່າເວົ້າຕາມຕົງໂລດ, ອອກອາກາດໃຫ້ຟັງ. ຈະຄິດໄດ້ກໍຄິດ, ຄິດບໍ່ໄດ້ກໍສຸດແລ້ວແຕ່. ເປັນການຊ່ວຍເຫຼືອຄັ້ງສຸດທ້າຍ. ຂ້າລ້າງຕະກຸນຊາຍ. ແລ້ວເຈົ້າຍັງຢູ່ກໍເປັນກ້າງຂວາງຄໍເຂົາ. ຄົນຍັງນົບຍັງໄຫວ້, ຄົນຍັງບອກພະອົງ, ຄົນຍັງບອກວ່າເປັນສະເດັດ. ເຂົາບໍ່ຢາກໄດ້ຍິນຄຳວ່າມີສະເດັດ, ເຂົາບໍ່ຢາກໄດ້ຍິນຄຳວ່າມີພະອົງ. ເຂົາສະໜຽດຫູເຂົາ. ແລະເຂົາ ຄົນຍັງບໍ່ເຊື່ອ, ຄົນຍັງເຊື່ອທາງນີ້. ຖ້າໝົດອັນນີ້ໄປແລ້ວກໍແປວ່າບໍ່ມີ. ເຂົາວ່າຊິຕັດລ້າງຂ້າລ້າງໂຄດ, ເຂົາຂ້າບໍ່ໄດ້. ມັນຍັງເຫຼືອຢູ່. ເຫັນບໍ່ລະ? ເຈົ້າກໍເບິ່ງຊິ, ເບິ່ງຄອບຄົວສຸພັນນະວົງຫັ້ນຕິ, ເຫຼືອແຕ່ນ້ອງຊາຍຫຼ້ານີ້ນະ. ອ້າຍກໍໄປຢູ່ນິວຊີແລນພຸ້ນ, ອີແກ້ວກໍຕາຍແລ້ວ, ສຸພັນນະວົງກໍໝັບແລ້ວ, ອ້າຍກົກເຂົາໄປຂ້າແກວໄປຂ້າແລ້ວ, ມັນເຫຼືອໃຜ? ພວກເຈົ້າກໍຮູ້ຕິ. ບັກໄກສອນສັ່ງຂ້າເບິດ, ມັນບໍ່ສົນ. ແກວສັ່ງຂ້າເບິດ, ລູກນ້ອງໂຮຈິມິນຂ້າເບິດ. ເຫຼືອໃຜ? ເຫຼືອແຕ່ໝາພານ. ໝາຕົວໃດເປັນປະໂຫຍດກໍໄວ້, ໝາຕົວໃດເປັນປະໂຫຍດກໍເອົາໄປກິນ. ອັນກອນຈໍງອນລຳ, ງອນລຳ, ງອນ ງອນ ງອນ, ອັນກອນຈໍນີ້ງອນລຳ. ຫງາຍເຕັດອັນກອນຈໍງອນລຳແລ້ວ. ພີ່ນ້ອງເອີຍ, ພີ່ນ້ອງຄິດເບິ່ງເນາະ. ເອົາ ມາ ບາດນີ້ມາເຂົ້າເລື່ອງຢູເຄຣນ. ເລື່ອງຢູເຄຣນນີ້ວ່າຈັ່ງໃດ? ຢູເຄຣນນີ້ ໃນຕອນນີ້ ທຣຳຈະໂທສາຍກັນກັບປູຕິນ. ຊິຕົກລົງກັນແນວໃດ? ປູຕິນຕໍ່ລອງມີແຕ່ຢາກໄດ້ຄືບ. ສີ່ແຄວ້ນນັ້ນກໍຊິເອົາເບິດ, ໄຄຣເມຍກໍຊິເອົາເບິດ. ເຄີດກໍບອກໃຫ້ໄລ່ຢູເຄຣນອອກ, ທຣຳກໍບີບຄໍຫອຍເຊເລັນສກີແລ້ວ, ຈົນໄຫ້ອອກຈາກສະພາ ອັນນັ້ນ ໄຫ້ອອກຈາກໄວເຮົາໄປແລ້ວ. ເຊເລັນສກີຮ້ອງໄຫ້ໃນໃຈ, ນ້ຳຕາບໍ່ຕົກ, ແຕ່ໄຫ້ໃນໃຈ, ແຄ້ນຢູ່ໃນໃຈ. ຂ້າພະເຈົ້າຮູ້ສຶກ ເຊເລັນສກີແຄ້ນຢູ່ໃນໃຈ ແລ່ນໄປ ແລ່ນໄປຢູໂຣບ ແລ່ນໄປອັງກິດ ແລ່ນໄປຝຣັ່ງເສດ ແລ່ນໄປຫາພວກຢູໂຣບ ເຊເລັນສກີນີ້ນະ ໃນໃຈ. ຖາມວ່າ ຖ້າທຣຳຈະຕົກລົງກັນກັບປູຕິນ ຊິຢຸດຫຼືບໍ່ຢຸດ? ຊິເຊົາຫຼືບໍ່ເຊົາ? ທຣຳຊິເອົາທ່າທີແບບໃດ? ກະແມ່ນມື້ນີ້ຊິຮູ້. ມື້ນີ້ຊິຮູ້. ອາກຕອນຄ່ຳນີ້ຊິຮູ້ແລ້ວ ຫຼືວ່າຮູ້ແລ້ວບໍ່ຈັກ ດຽວນີ້ຂ້າພະເຈົ້າບໍ່ໄດ້ຟັງ. ເຈົ້າ ສະບາຍດີປູລະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າປູຕິນກັບທຣຳດ່ຽວຜົນປະໂຫຍດກັນແບບນີ້ ຢູເຄຣນຕ້ອງໄດ້ຖອນອອກຈາກຄູດ ຖອນອອກ ບັງຄັບໃຫ້ຖອນອອກພາຍໃນ 3-4 ວັນ ປິດຫູປິດຕາ ປິດອາວຸດ ປິດການຊ່ວຍເຫຼືອ. ຢູເຄຣນຈຳໃຈຕ້ອງຖອນອອກ ເພື່ອເອົາໃຈທຣຳ ເພື່ອໃຫ້ທຣຳເຈລະຈາກັບປູຕິນໄດ້. ເຂົາກໍຕ້ອງເສຍຄົນ ຕ້ອງເສຍຊີວິດ ຕ້ອງແລກດ້ວຍຊີວິດ. ເຫັນບໍ່ລະ? ໃນຕອນນີ້ອາສາສະໝັກ ອາສາສະໝັກທົ່ວໂລກ ຫຼັງຈາກທຣຳໄລ່ເຊເລັນສກີຕະເພີດອອກຈາກສະພາ ໄລ່ເຊເລັນສກີອອກຈາກສະພາແບບນັ້ນແລ້ວ ຄົນຢູໂຣບເຂົາເຫັນໃຈ ຄົນອາເມລິກາຜູ້ເຂົາຮັກປະຊາທິປະໄຕ ຜູ້ເຂົາຮັກຟຣີດອມເຫັນໃຈ ເຂົາສະໝັກເຂົ້າໄປເປັນກອງພັນພິເສດ. ດຽວນີ້ຫຼັ່ງໄຫຼເຂົ້າໄປຢູເຄຣນ ໄປເປັນນັກລົບພິເສດ ຫຼາຍຂຶ້ນເປັນຫຼາຍພັນຄົນ ຫຼາຍໝື່ນຄົນ ຈາກໂປແລນ ຈາກປະເທດອື່ນໆ ຈາກຝຣັ່ງເສດ ຈາກອາເມລິກາ ນັກລົບເກົ່າໃນອະດີດ ເຂົ້າໄປຫຼວງຫຼາຍພາຍມາກ ເຂົ້າໄປຊ່ອຍຢູເຄຣນ. ນີ້ພີ່ນ້ອງ ເປັນປາກົດການໃໝ່ ຫຼາຍຄົນກຳລັງໄປ. ເຊເລັນສກີຕ້ອງຕຽມການ ຢູໂຣບຊ່ວຍເຫຼືອເຕັມທີ່ ອັງກິດຊ່ວຍເຫຼືອເຕັມທີ່ ເຢຍລະມັນຊ່ວຍເຫຼືອເຕັມທີ່ ຝຣັ່ງເສດຊ່ວຍເຫຼືອເຕັມທີ່ ໂປແລນ ຕຸກີ. ເຊເລັນສກີຕຽມນີ້ ຕຽມກອງທະຫານເພີ່ມ ປ້ອງກັນບໍ່ໃຫ້ຕົກໄປເປັນເຄື່ອງມືຂອງຣັດເຊຍອີກ ຈະບໍ່ຍອມໃຫ້ເອົາອີກ. ປະກາດສັນຕິພາບກັນປຶບ ຢຸດຍິງກັນປຶບ ພວກຢູໂຣບເອົາທະຫານເຂົ້າ ມັກບໍ່ມັກກໍເລື່ອງຂອງເຂົາ ມັກບໍ່ມັກກໍເລື່ອງຂອງເຈົ້າປູຕິນນະ. ເຈົ້າຢາກເຮັດເສິກກັບຢູໂຣບ ເຈົ້າກໍເຮັດໂລດ ເພາະວ່າເຂົາຫຼາຍປະເທດລວມກັນ ບໍ່ໄດ້ເໝືອນສະໄໝເຢຍລະມັນລຸກ ບໍ່ໄດ້ແມ່ນເໝືອນສະໄໝຣັດເຊຍເຮັດ. ຄັ້ງນີ້ຣັດເຊຍບໍ່ແມ່ນເຢຍລະມັນ ຕ່າງກັນເດ້. ທະຫານຣັດເຊຍສູ້ສ່ຳນີ້ ປ່ອງປ່ອງປ່ອຍສ່ຳນີ້ ແລ່ນໄປເອົາເກົາຫຼີເໜືອ ແລ່ນໄປເອົາປະເທດອື່ນມາຊ່ອຍຕັ້ງຫຼວງຫຼາຍພາຍມາກ. ຢູເຄຣນກໍມີສິດເອົາຜູ້ອື່ນມາຄືກັນ ມີສິດເທົ່າກັນ. ປະເທດໃດບໍ່ເຫັນດີກັບຣັດເຊຍກໍມາຊ່ອຍທາງນີ້ ປະເທດໃດເຫັນດີກັບຣັດເຊຍກໍໄປທາງນັ້ນ. ງ່າຍໆເທົ່ານີ້ພີ່ນ້ອງ. ດັ່ງນັ້ນ ໃນຢູໂຣບຈະຊ່ວຍຢູເຄຣນບໍ່? ຊ່ວຍແນ່ນອນ ເພາະເປັນຄວາມເປັນຄວາມຕາຍຂອງເຂົາ. ນີ້ ດັ່ງນັ້ນພີ່ນ້ອງ ໃນເມື່ອວ່າເຊເລັນສກີ ປະຊາຊົນຢູເຄຣນ ເຂົາບໍ່ຕ້ອງການຣັດເຊຍ. ເປັນຫຍັງເຂົາຈັ່ງກຽດຊັງຣັດເຊຍແທ້? ເຂົາກຽດຊັງຣັດເຊຍເພາະຂົ່ມເຫງເຂົາມາຫຼາຍສະຕະວັດແລ້ວ. ເໝືອນດັ່ງເຮົາກຽດຊັງແກວ ກຽດຊັງຈິກນີ້ ແບບດຽວກັນ ແບບດຽວກັນ. ກົດຂີ່ຂົ່ມເຫງມາຫຼາຍສະຕະວັດ ເອົາປຽບເອົາລັດມາຫຼາຍເຊັ່ນຄົນ. ຊັບສົມບັດຂອງຢູເຄຣນຖືກລີດໄປຕັ້ງແຕ່ດົນ. ອູ່ເຂົ້າອູ່ນ້ຳຖືກລີດໄປ ຖືກຂົນໄປ. ຄົນຢູເຄຣນຕ້ອງອົດຫິວ. ເຖິງວ່າດິນດອນຕອນຫຍ້າຈະອຸດົມສົມບູນແບບລາວເຮົາແຫຼະ ແຕ່ເປັນຄົນອຶດຢາກ ແຕ່ເປັນຄົນຍາກຈົນ. ນີ້ ອັນນີ້ສາເຫດທີ່ຢູເຄຣນເຂົາຄຽດແຄ້ນ. ລາວເຮົາກໍຄຽດແຄ້ນແບບນີ້ແຫຼະ. ດັ່ງນັ້ນ ຕອນນີ້ເຊເລັນສກີບໍ່ໄດ້ງໍ້ອາເມລິກາຫຼາຍປານໃດດອກ. ຄັນອາເມລິກາບໍ່ຊ່ອຍ ຄັນຕາທຳຖິ້ມອີ່ຫຼີ ເຊເລັນສກີຊິຢຸດບໍ່ສົງຄາມ?